ສະບາຍດີທຸກຄົນ, ມື້ນີ້ເຮົາກໍຈະມາຊື້ເຫັດເນາະ. ອັນນີ້ຄືຈະເປັນບ່ອນຂາຍເຫັດເລີຍ ຢູ່ແຄມທາງເລີຍຫັ້ນນະ. ເຫັດກໍຄືແບບຫຼາຍແຮງໃດ໋ ຫຼາຍແທ້ຫຼາຍວ່າ. ອັນນີ້ກໍຄືຈະເປັນເຫັດລະໂງກທີ່ແບບເຮົາຊື້ມາເລີຍ. ອັນນີ້ກໍຈະປະມານ 10 ປາຍໂລນີ້ທຸກຄົນ. ເຫັນແລ້ວກໍເປັນຕາສະອອນແຮງອີ່ຫຼີໃດ໋ ເຫັດນະ. ຫຼາຍແທ້ຫຼາຍວ່າມື້ນີ້ນະ. ໂພດວ່າເຫັດເລີຍມື້ນີ້ນະ. ຫຼັງຈາກທີ່ຊື້ມາແລ້ວທຸກຄົນເອີຍ ເຮົາກໍຈະມາສ້ອມຕີນເຫັດມ້ຽນໄດ໋ບັດນີ້ນະ. ສ້ອມຕີນເຫັດນີ້ນະ ບໍ່ໄດ້ແມ່ນທຳມະດາເລີຍ. ຕັ້ງແຕ່ມາແຕ່ອັນຊື້ເຫັດຕັ້ງແຕ່ 4 ໂມງ ຈົນຮອດ 7 ໂມງທຸກຄົນ ເພື່ອຊິແລ້ວນີ້ນະ. ສ້ອມຊ່ວຍກັນໄດ້ປະມານສາມສີ່ຄົນພຸ້ນໃດ໋ ເພື່ອຊິແລ້ວຫາ. ຫຼັງຈາກທີ່ເຮົາສ້ອມຕີນເຫັດອີ່ສັງແລ້ວເບິດນະ ແລະລອງເອົາອັນຕີນເຫັດທີ່ເຮົາສ້ອມຖິ້ມນະໄປຕິດເບິ່ງໄດ້ປະມານ 2 ໂລ 2 ໂລເຄິ່ງນີ້ແຫຼະ. ອັນນີ້ກໍຄືແບບເຮົາຈະມາຮ່າຍໃສ່ຖົງແບບນີ້ມ້ຽນເດີທຸກຄົນ ເພາະວ່າເຮົາຈະເກັບໄວ້ກິນດົນຫັ້ນນະ ແບບຢາກກິນຍາມໃດກໍຄືຈະເອົາອອກມາກິນຕອນນັ້ນຫັ້ນນະ. ເຮັດແບບນີ້ຄືແບບເວລາທີ່ມາກິນ ຮູ້ສຶກວ່າກິນແລ້ວຍັງໃໝ່ຄືເກົ່າ ຍັງຫອມຄືເກົ່າຫັ້ນນະ ຖ້າເຮົາເຮັດແບບນີ້ນະ. ອັນນີ້ກໍຄືຈະບໍ່ໄດ້ລ້າງເດີ ຈະເກັບເຂົ້າໃສ່ຖົງແບບນີ້ເລີຍ ເພາະວ່າຖ້າລ້າງຫັ້ນນະ ກໍຈະເສຍເວລາໃດ໋ ແລ້ວກໍຈະດົນອີກເພື່ອຊິລ້າງແລ້ວຫັ້ນນະ. ເຮັດແບບນີ້ນະຄືສະບາຍ ເວລາທີ່ເອົາອອກມາກິນ ເວລາທີ່ລ້າງນະກໍຄືຈະສະບາຍ ຈະບໍ່ໄດ້ລ້າງຍາກຄືຕອນແບບນີ້ເລີຍໃດ໋. ແຕ່ກີ້ນະຈະເຮັດລ້າງແລ້ວກໍຈະເອົາໄປໜຶ້ງ ແລ້ວກໍເຂົ້າຕູ້ເຢັນມ້ຽນ ຕູ້ແຊ່ມ້ຽນຫັ້ນນະ. ແບບນັ້ນນະກິນແລ້ວກໍຮູ້ສຶກວ່າແບບ ຄືແບບເຫັດບໍ່ສົດບໍ່ໃໝ່ຫັ້ນນະ. ແຕ່ຖ້າເຮັດແບບນີ້ນະ ຄືແບບເຫັດນະຍັງສົດຍັງໃໝ່ຄືເກົ່າ ຍັງແຊບຄືເກົ່າ ຍັງຫອມຄືເກົ່າເລີຍໃດ໋. ມີໃຜເຮັດແບບໃດແດ່ກໍຄືແບບມາບອກກັນໄດ້ເດີ. ເອົາເຫັດເຂົ້າຕູ້ແຊ່ມ້ຽນແບບນີ້ນະທຸກຄົນ ບາງເທື່ອກໍຈົນປີໜຶ່ງປີປາຍພຸ້ນໃດ໋ຈຶ່ງກິນເບິດນະ ແຕ່ວ່າລົດຊາດນະຍັງບໍ່ປ່ຽນ ຍັງຄືເກົ່າເລີຍໃດ໋. ອັນນີ້ກໍຄືເຮັດແບບນີ້ນະໄດ້ປະມານ 2-3 ປີແລ້ວໃດ໋ທຸກຄົນ ມາເຮັດສູດນີ້ນະ. ຄືແບບຮູ້ສຶກວ່າໂອເຄແຮງໃດ໋ ເວລາທີ່ເອົາມາກິນໃສ່ກັບແກງໜໍ່ໄມ້ນະ ຄືແຊບແຮງເດ້. ເຫັດລະໂງກນີ້ແກງໃສ່ໜໍ່ໄມ້ນີ້ຄືແບບແຊບທີ່ສຸດເລີຍ. ມີໃຜມັກຄືກັນບໍ່ ເວລາທີ່ໃສ່ແກງໜໍ່ໄມ້ຫັ້ນນະ? ຫຼືວ່າຊິເຮັດແບບແກງໃສ່ປາ ແລ້ວກະ ຫຼືວ່າອຸກິນກັບຈ້ຳແຈ່ວຫັ້ນນະ ກໍຍັງແຊບຄືເກົ່າ ລົດຊາດກໍຄືບໍ່ໄດ້ປ່ຽນເລີຍ ຖ້າເຮັດສູດນີ້ນະ. ເດ້ ມີແຕ່ເຫັດເຫຼືອງໆເດ້ ເຫັດເຫຼືອງນີ້ຮູ້ສຶກວ່າ ສຳລັບຂ້ອຍເນາະ ຂ້ອຍຈະຮູ້ສຶກວ່າແບບເຫັດເຫຼືອງນີ້ນະແຊບກ່ອນ ຮູ້ສຶກວ່າມີຄວາມແຊບກ່ອນເຫັດສີຂາວ ຫຼືວ່າແບບດ້ວຍຄວາມທີ່ເຮົາມັກບໍ ຫຼືວ່າຈັ່ງໃດ ຫຼືວ່າເປັນລົດຊາດດຽວກັນບໍ ອັນນີ້ກໍບໍ່ຮູ້ເນາະທຸກຄົນ. ກໍຄືຊິແບບອີງຕາມຜູ້ມັກຫັ້ນແຫຼະ ຮູ້ສຶກວ່າສີເຫຼືອງນີ້ນະແຊບກວ່າສີຂາວ. ດອກສີເຫຼືອງນີ້ກໍຈະເປັນດອກບໍ່ໃຫຍ່ປານໃດເດ້ທຸກຄົນ. ສັງເກດເບິ່ງນີ້ ດອກເຫຼືອງນີ້ຈະນ້ອຍກວ່າດອກຂາວ ດອກຂາວນີ້ຈະມີດອກໃຫຍ່ໆຫັ້ນນະ ດອກເຫຼືອງນີ້ສ່ວນໜ້ອຍຊິມີດອກໃຫຍ່ຫັ້ນນະ. ອັນນີ້ກໍຄືເຮົາແລ້ວແລ້ວເນາະ ນີ້ກະຖົງສຸດທ້າຍແລ້ວທຸກຄົນເດ້ ສຳເລັດແລ້ວ ຫຼັງຈາກທີ່ເຮັດມາດົນນານແສນນານ. ນີ້ເດ້ ກໍຈະໄດ້ປະມານນີ້ແຫຼະ ຖົງໜຶ່ງ ກໍຈະເຮັດເປັນຖົງນ້ອຍຖົງໃຫຍ່ໄດ໋ທຸກຄົນ. ຫຼັງຈາກນັ້ນກໍຈະເກັບເຂົ້າຕູ້ແຊ່ມ້ຽນບາດນີ້. ຄລິບນີ້ກໍພໍສ່ຳນີ້ກ່ອນເນາະທຸກຄົນ ພໍ້ກັນຄລິບຕໍ່ໄປເດີ ຢ່າລືມກົດຕິດຕາມ.